ໃນວັນທີ 11 ພະຈິກ 2025 ໃນວາລະກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ພາຍໃຕ້ການເປັນປະທານຂອງທ່ານນາງ ສູນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ບັນດາສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ໃສ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ. ໃນນັ້ນ, ສະມາຊິກສະພາແຫ່ງຊາດຫຼາຍທ່ານ ສະເໜີໃຫ້ລັດຖະບານເລັ່ງປັບປຸງແກ້ໄຂເສັ້ນທາງທີ່ເປ່ເພ, ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ການຂຸດຄົ້ນບໍ່ແຮ່, ສ້າງພື້ນຖານເສດຖະກິດເອກະລາດເປັນເຈົ້າຕົນເອງ, ການພັດທະນາຊັບພະຍາກອນມະນຸດ ແລະ ອື່ນໆ, ເພື່ອໃຫ້ລັດຖະບານສາມາດນຳໄປຄົ້ນຄວ້າພິຈາລະນາ, ປັບປຸງແກ້ໄຂ ແລະ ຈັດຕັ້ງຜັນຂະຫຍາຍເປັນອັນລະອຽດໄດ້ຮັບຜົນດີ. ໃນໂອກາດນີ້, ທ່ານນາງ ສວຍເພັດ ທອງສົມບັດ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 8 ແຂວງຫົວພັນ ໄດ້ປະກອບຄຳເຫັນໃສ່ບົດລາຍງານຂອງລັດຖະບານ ເປັນຕົ້ນ ການພັດທະນາພື້ນຖານໂຄງລ່າງ, ໂດຍສະເພາະເສັ້ນທາງຄົມມະນາຄົມຊັກຊ້າ, ການຄຸ້ມຄອງລົດບັນທຸກໜັກເຫັນວ່າຍັງບໍ່ທັນເຂັ້ມງວດ, ເສັ້ນທາງຫຼວງແຫ່ງຊາດລະຫວ່າງແຂວງຫາແຂວງ ແມ່ນເປ່ເພໜັກໜ່ວງຫຼາຍ. ສະເພາະເສັ້ນທາງເລກ 6 ແຕ່ເມືອງຄຳ ແຂວງຊຽງຂວາງ ຫາແຂວງຫົວພັນ ແມ່ນເປ່ເພຊຸດໂຊມຫຼາຍ, ເຊິ່ງເຮັດໃຫ້ການເດີນທາງຂອງຜູ້ໂດຍສານ, ການຂົນສົ່ງສິນຄ້າພົບຄວາມຫຍຸ້ງຍາກ. ເຖິງແມ່ນວ່າໄລຍະເສັ້ນທາງບໍ່ຍາວ, ແຕ່ກໍໃຊ້ເວລາເດີນທາງຫຼາຍສິບຊົ່ວໂມງ, ຫຼາຍມື້ຈຶ່ງຮອດຈຸດໝາຍປາຍທາງ. ຫາກມື້ໃດເກີດຝົນຕົກ, ເສັ້ນທາງແມ່ນໄປບໍ່ໄດ້. ສະນັ້ນສະເໜີໃຫ້ລັດຖະບານຮີບຮ້ອນເລັ່ງແກ້ໄຂ ເພື່ອເຮັດແນວໃດໃຫ້ເສັ້ນທາງກັບຄືນມາເດີນແລ່ນສະດວກ. ພ້ອມນີ້ຍັງສະແດງຄວາມເປັນເອກະພາບຕໍ່ແຜນພັດທະນາເສດຖະກິດສັງຄົມແຫ່ງຊາດ ໃນເປົ້າໝາຍທີ 5 ການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ. ໃນນັ້ນ, ແຜນວຽກຈຸດທີ 3 ການພັດທະນາເຂດແຄວ້ນ ກໍມີຫຼາຍໂຄງການທີ່ເປັນໂຄງການຈຸດສຸມ ເຊັ່ນ ໂຄງການທາງດ່ວນຈາກນະຄອນຫຼວງວຽງຈັນ, ໄຊສົມບູນ, ຊຽງຂວາງ, ຫົວພັນ ທີ່ມີຊາຍແດນຕິດກັບຫວຽດນາມ, ໂຄງການສ້ອມແປງເສັ້ນທາງແຕ່ບໍລິຄຳໄຊ, ຊຽງຂວາງ, ຫົວພັນ, ເຊິ່ງບັນດາໂຄງການດັ່ງກ່າວແມ່ນນອນຢູ່ໃນວຽກງານຈຸດສຸມ. ສະນັ້ນ, ໃຫ້ລັດຖະບານຕ້ອງເຮັດແທ້ທຳຈິງ, ຖືເອົາໂຄງການດັ່ງກ່າວເປັນວຽກຈຸດສຸມແທ້ໆ, ລົງມືຈັດຕັ້ງປະຕິບັດໃຫ້ເກີດດອກອອກຜົນ. ພ້ອມນີ້ຍັງສະເໜີໃຫ້ລັດຖະບານກໍ່ສ້າງສ້ອມແປງເສັ້ນທາງເລກ 6 ແຕ່ເມືອງຄຳຫາເມືອງຊຳເໜືອ ໃຫ້ເປັນໂຄງການບຸລິມະສິດຕື່ມອີກ. ນອກຈາກນີ້, ທ່ານ ບຸນລ້ວນ ສົມສີຫາປັນຍາ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 7 ແຂວງໄຊຍະບູລີ ກໍໄດ້ສະເໜີໃຫ້ລັດຖະບານພັດທະນາຂະແໜງການກະສິກຳ ເປັນຂະແໜງການນຳໜ້າ ເພື່ອກ້າວໄປສູ່ການປຸງແຕ່ງທີ່ມີຄຸນນະພາບ. ເນື່ອງຈາກວ່າອາຊີບສ່ວນໃຫຍ່ຂອງຄົນລາວຫຼາຍກວ່າ 90 ສ່ວນຮ້ອຍ ແມ່ນດຳລົງຊີວິດດ້ວຍອາຊີບກະສິກຳ ແລະ ບວກກັບການປະກອບການຄ້າໃນຮູບແບບຈຸລະວິສາຫະກິດ ແລະ ວິສາຫະກິດຂະໜາດນ້ອຍ. ສະນັ້ນ, ລັດຖະບານຕ້ອງມີນະໂຍບາຍສົ່ງເສີມຢ່າງຈະແຈ້ງ ດ້ວຍຫຼາຍຮູບແບບ ເປັນຕົ້ນ ໃນຮູບແບບສະຫະກອນ, ຮູບແບບເປັນກຸ່ມ, ມີກຸ່ມຈັດເກັບຊື້ ແລະ ກຸ່ມຈັດຂາຍ ເພື່ອສ້າງໃຫ້ການຜະລິດ ແລະ ການຄ້າຂາຍໄປພ້ອມໆກັນໄດ້, ຕິດພັນກັບການສົ່ງເສີມການຜະລິດ ແລະ ການສົ່ງສິນຄ້າອອກຈຳໜ່າຍນັ້ນ ຍັງແມ່ນການຄົມມະນາຄົມ. ຢາກເຮັດໄດ້ແນວນັ້ນ, ລັດຖະບານຕ້ອງແກ້ໄຂບັນຫາເສັ້ນທາງ ໃຫ້ສາມາດເຊື່ອມຈອດ, ເຊື່ອມໂຍງໄດ້ເປັນປົກກະຕິ. ລັດຖະບານຕ້ອງຈິງໃຈແກ້ໄຂບັນຫາເສັ້ນທາງ ໄປພ້ອມກັບການຟື້ນຟູເຂດທຳການຜະລິດທີ່ຖືກຜົນກະທົບຈາກໄພພິບັດທຳມະຊາດ, ເລັ່ງແກ້ໄຂບັນຫາການລົງທຶນທີ່ທຳລາຍທຳມະຊາດ ເຊັ່ນ ປ່າໄມ້ ແລະ ທີ່ດິນ, ໂດຍການຫຼີກລ່ຽງການນຳໃຊ້ຊັບພະຍາກອນທຳມະຊາດແບບຟຸມເຟືອຍ, ຫຼີກລ່ຽງການສະໜັບສະໜູນກະສິກຳແບບທຳລາຍທຳມະຊາດ, ເປັນຕົ້ນ ການປູກສາລີ, ປູກມັນຕົ້ນ, ເນື່ອງຈາກຈະເປັນການທຳລາຍດິນ. ພ້ອມທັງສະເໜີໃຫ້ລັດຖະບານສ້າງລະບົບການປົກຄອງລັດໃຫ້ເຂັ້ມແຂງທາງດ້ານກົດໝາຍ.